ພະຜູ້ມີພະພາກຕັດວ່າ, ພິກຂຸທັງຫຼາຍ, ໃນຊົມພູທະວີບນີ້ ສວນອັນໜ້າລື່ນລົມ ຫຼືວ່າໜ້າເບີກບານ, ສວນອັນໜ້າເບີກບານ ໜ້າຊື່ນຊົມ, ປ່າອັນໜ້າຊື່ນຊົມ, ພູມປະເທດອັນໜ້າຊື່ນຊົມ, ສະບໍ່ທໍລະນີອັນໜ້າຊື່ນຊົມ ມີຈຳນວນໜ້ອຍ ເພິ່ນວ່າ. ສ່ວນສະຖານທີ່ທີ່ເປັນດອນ ທີ່ຕ່ຳ ມີນ້ຳຫຼາຍ ທີ່ມີຕໍໄມ້ ແລະ ໜາມ, ທີ່ມີພູເຂົາອັນສູງຊັນ ລາດຕ່ຳ ມີຈຳນວນຫຼາຍກວ່າ. ສັນໃດ ເພິ່ນວ່າ ສັດທີ່ເກີດເທິງບົກມີຈຳນວນໜ້ອຍ, ສ່ວນສັດທີ່ເກີດໃນນ້ຳມີຈຳນວນຫຼາຍກວ່າສັນນັ້ນເໝືອນກັນ. ສັດທີ່ກັບມາເກີດໃນໝູ່ມະນຸດມີຈຳນວນໜ້ອຍ, ສ່ວນສັດທີ່ໄປເກີດໃນກຳເນີດອື່ນນອກຈາກມະນຸດມີຈຳນວນຫຼາຍກວ່າ. ກຳເນີດອື່ນໃນທີ່ນີ້ໝາຍເຖິງສັດນະລົກ, ສັດເດຍລະສານ, ເປລດ, ອະສຸລະກາຍ ນະ. ນີ້ສັງເກດເບິ່ງໃນຂໍ້ນີ້ວ່າ ມະນຸດເຮົານະທີ່ຕາຍໄປແລ້ວຈະກັບມາເກີດເປັນມະນຸດອີກມີໜ້ອຍ, ແຕ່ໄປເກີດໃນອະບາຍຍະພູມນີ້ຫຼາຍກວ່າ. ສັດທີ່ກັບມາເກີດໃນມັດຊິມະຊົນນະບົດ ໝາຍຄວາມວ່າແດນກາງຂອງປະເທດ, ເຂດທີ່ຈະເລີນ, ເມືອງໃຫຍ່ໆ ເປັນບ້ານເປັນເມືອງທີ່ຈະເລີນ, ເອີ້ນວ່າມັດຊິມະຊົນນະບົດ ມີຈຳນວນໜ້ອຍ. ສ່ວນສັດທີ່ກັບມາເກີດໃນປັດຈັນຕະຊົນນະບົດ ເຂດນອກ, ເຂດທີ່ຫ່າງໄກ, ເຂດທີ່ບໍ່ຈະເລີນ ໃນໝູ່ຊາວມິຣະຄະຜູ້ໂງ່ງ່າວ ມີຈຳນວນຫຼາຍກວ່ານະ. ສັດທີ່ມີປັນຍາໂງ່ງ່າວ ບໍ່ເປັນເໝືອນຄົນໜວກ, ຄົນໃບ້, ຄົນກືກນະ, ສາມາດຮູ້ເນື້ອຄວາມແຫ່ງສຸພາສິດ ແລະ ທຸພາສິດໄດ້ມີຈຳນວນໜ້ອຍ. ສ່ວນສັດທີ່ບໍ່ມີປັນຍາໂງ່ງ່າວ ເປັນເໝືອນຄົນຕາບອດ, ຄົນກືກ, ບໍ່ສາມາດຮູ້ເນື້ອຄວາມແຫ່ງສຸພາສິດ ແລະ ທຸພາສິດໄດ້ມີຈຳນວນຫຼາຍກວ່ານັ້ນ. ຄົນໂງ່ບໍ່ສາມາດທີ່ຈະຮູ້ສຸພາສິດ, ປຽບເໝືອນຄົນຕາບອດ, ຄົນຫູໜວກ, ປຽບເໝືອນຄົນປາກກືກນະ, ມີຫຼາຍກວ່ານັ້ນ. ສັດທີ່ປະກອບດ້ວຍປັນຍາຈັກຂຸຢ່າງປະເສີດມີຈຳນວນໜ້ອຍ, ສ່ວນສັດທີ່ຕົກຢູ່ໃນອະວິດຊາຫຼົງໄຫຼມີຈຳນວນຫຼາຍກວ່າ. ຜູ້ທີ່ຈະມີປັນຍາຈັກຂຸ, ມີປັນຍາຮູ້ເຂົ້າໃຈໃນອັດໃນທຳນະ ມັນມີໜ້ອຍ. ສ່ວນຄົນຜູ້ໜາດ້ວຍອະວິດຊາ ຄວາມບໍ່ຮູ້ແຈ້ງ ມີຈຳນວນຫຼາຍກວ່າ. ນີ້ ເພິ່ນທຽບໃຫ້ເບິ່ງນະ. ສັດທີ່ໄດ້ເຫັນຕະຖາຄົດມີຈຳນວນໜ້ອຍ, ສ່ວນສັດທີ່ບໍ່ໄດ້ເຫັນຕະຖາຄົດມີຈຳນວນຫຼາຍກວ່າ. ພວກເຮົາຈັກເຫັນຫຼືບໍ່ເນາະ? ຄືຜູ້ບໍ່ໄດ້ເຫັນພະພຸດທະເຈົ້ານະ ມີຫຼາຍກວ່າ. ຄົນທີ່ໄດ້ເຫັນຕະຖາຄົດນັ້ນ ໄດ້ເຫັນພະພຸດທະເຈົ້ານັ້ນໜ້ອຍກວ່າໄດ໋. ໂອ້ ໂລກອັນນີ້ມັນເທົ່າໃດເຈົ້າເນາະ? ພະພຸດທະເຈົ້ານີ້ປາກົດວ່າເພິ່ນອຸບັດຂຶ້ນຢູ່ໃນຊົມພູທະວີບ, ຢູ່ແຕ່ໃນອິນເດຍກໍເກືອບບໍ່ຢາກທົ່ວແລ້ວ. ແລະ ຄົນທະວີບອື່ນທີ່ບໍ່ໄດ້ມາໄດ້ຍິນໄດ້ຟັງເດຊະ ຫຼືພະອົງບໍ່ໄດ້ສະເດັດໄປໂຜດຈັ່ງຊີ້ນະ, ຫຼືໄປແລ້ວເຂົາກໍບໍ່ສົນໃຈ, ຢາກເຂົ້າໄປຫາກໍເໝືອນບໍ່ເຫັນຄືເກົ່າ. ນີ້ໆໆ ຈັ່ງຊັ້ນ ສັດທີ່ໄດ້ເຫັນພະພຸດທະເຈົ້າ ເພິ່ນໝາຍ ຕະຖາຄົດ ເພິ່ນເອີ້ນພະອົງເອງ ເອີ້ນຕະຖາຄົດ ມີຈຳນວນໜ້ອຍນະ. ສ່ວນຜູ້ບໍ່ໄດ້ເຫັນ ສັດທີ່ບໍ່ໄດ້ເຫັນຕະຖາຄົດ ມີຈຳນວນຫຼາຍກວ່າ. ພວກເຮົາກໍຈັກທັນໄດ້ເຫັນຫຼືບໍ່ເນາະ ຕອນນັ້ນ ຈັກວ່ານະ. ສັດທີ່ໄດ້ຟັງທຳວິໄນທີ່ຕະຖາຄົດປະກາດໄວ້ມີຈຳນວນໜ້ອຍ, ສ່ວນສັດທີ່ບໍ່ໄດ້ຟັງທຳວິໄນຕະຖາຄົດປະກາດໄວ້ມີຈຳນວນຫຼາຍກວ່າ. ນະ ຜູ້ໄດ້ຟັງທຳ ນີ້ເດ້ ນີ້ເດ້ ສັດທີ່ໄດ້ຟັງທຳວິໄນທີ່ຕະຖາຄົດປະກາດໄວ້ມີຈຳນວນໜ້ອຍ, ສ່ວນສັດທີ່ບໍ່ໄດ້ຟັງທຳວິໄນທີ່ຕະຖາຄົດປະກາດໄວ້ມີຈຳນວນຫຼາຍກວ່າ. ນີ້ເຮົາກໍຊິເຫັນຄວາມຈິງອັນນີ້ແຫຼະ ເຫັນບໍ່? ຄົນຊິກ່າວທຳຂອງພະສາສະດາ ພະສົງເພິ່ນເທດ ແຕ່ລະບ່ອນກໍສັງເກດເອົາ ຄົນມາຟັງເທດໜ້ອຍ ຟັງເທດຟັງທຳ ກ່າວທຳກ່າວວິໄນຂອງພະພຸດທະເຈົ້າ ຜູ້ບໍ່ມາຟັງມັນຫຼາຍກວ່າ. ເອົາບຸນຫຍັງກໍຕາມ ບຸນປະເພນີກໍຕາມ ບຸນປະຕິບັດທຳແນວນີ້ແຫຼະ ເຮົາກໍຊິເຫັນເນາະ ຜູ້ຊິມາຟັງເທດຟັງທຳມັນໜ້ອຍ ແຕ່ກັນໄປເຮັດແນວອື່ນ ໄປຄົບໄປງານແນວອື່ນ ໂອ້ຍ ບັກຫຼາຍໆ ຫຼືບໍ່ມາ ຫຼືນອນຢູ່ເຮືອນພຸ້ນ ໄປຫາຫຼິ້ນຫາກິນທາງອື່ນ. ສັດທີ່ຟັງທຳແລ້ວຊົງຈຳໄວ້ໄດ້ມີໜ້ອຍ ມີຈຳນວນໜ້ອຍ. ສ່ວນສັດທີ່ຟັງທຳແລ້ວຊົງຈຳໄວ້ໄດ້ມີຈຳນວນຫຼາຍກວ່າ. ນີ້ ເຫັນບໍ່? ໄດ້ຟັງແລ້ວບາດນີ້ ຟັງແລ້ວຊິຈື່ໄດ້ ອັນນັ້ນກໍມີໜ້ອຍນະ. ສ່ວນຜູ້ຟັງແລ້ວບໍ່ຈື່ນັ້ນຫຼາຍກວ່າ. ບໍ່ຕ້ອງກ່າວເຖິງວ່າຟັງແລ້ວເລົ່າຄູ່ມື້ນີ້ຍັງບໍ່ຈື່ ສູດຢູ່ຄູ່ມື້. ອັນມີໜັງສືນີ້ກໍດີ ຄັນຜູ້ໃສ່ໃຈອ່ານ. ແຕ່ວ່າຄັນມີໜັງສືແລ້ວ ມີບ່ອນອ່ານແລ້ວບໍ່ໃສ່ໃຈເອົາ ອັນນີ້ກໍຫຼາຍ. ເພາະມາສູດຄູ່ມື້ມີແມ່ມັນ ແລ້ວບໍ່ສົນວ່າຊິຈື່ເອົາ. ຢ່າງທ່ານເຫັນເນນນ້ອຍສູດນຳຢູ່ວັດ ເຫັນຍາຄູ ເຖິງຍາຄູເຖິງເນນແຫຼະ ເອົາປຶ້ມແຈກສູດຄູ່ມື້. ບັດລອງມາສອບເບິ່ງ ໃຫ້ເລົ່າພຸດທະຄຸນ ທຳມະຄຸນ ສັງຄະຄຸນ ກັບປາກເບິ່ງດູ ເຖິງບົດບາລີ ແລະ ຄຳແປ ປາກົດວ່າເບິດວັດບໍ່ໄດ້ພໍ 10 ຄົນ ບໍ່ໄດ້ເດ້ ບໍ່ຈື່ອີ່ຫຼີນະ ບໍ່ຈື່ ເພາະອາໄສອ່ານແຕ່ແມ່ມັນ ບໍ່ໄດ້ໃສ່ໃຈເອົາວ່າຊິທ່ອງໃຫ້ໄດ້ຄັກໆ ບົດສູດອິຕິປິໂສນີ້ນະ ແປນັ້ນນະ ຫຼືວ່າທຳວັດເຊົ້າແລງນະ ໂຍໂສ ຕະຖາຄະໂຕ ອະລະຫັງ ສຳມາສຳພຸດໂທນະ ພະຜູ້ມີພະພາກເຈົ້ານັ້ນພະອົງໃດນະ ຫຼືວ່າຕອນແລງມັນກໍເພາະເຫດຢ່າງນີ້ຢ່າງນີ້ ພະຜູ້ມີພະພາກເຈົ້ານັ້ນ ໃຫ້ເອົາບາລີຄຳແປມັນໃຫ້ໄດ້ໝົດທຸກຄົນ ຜູ້ໃດໄດ້ໝົດທຸກບົດວ່າຊະ ປາກົດວ່າຜູ້ໄດ້ກໍບາກອີ່ຫຼີ ໄດ້ເຕັມອີ່ຫຼີ ບໍ່ຮອດ 10 ອົງ 10 ຕົນນະ. ປາໂທ້ ຫຼົງດີໃຈ ຄືເຂົາສູດນຳ ແທ້ໆ ເຂົາອ່ານກັບແມ່ມັນ ແລ້ວບໍ່ໄດ້ໃສ່ໃຈເອົາໃຫ້ມັນໄດ້ອີ່ຫຼີ. ນີ້ ອັນນີ້ເພິ່ນຈັ່ງວ່າ ຜູ້ຊົງຈຳນະ ຟັງທຳແລ້ວຈຳໄດ້ມີໜ້ອຍ ຜູ້ບໍ່ຈື່ນີ້ມີຫຼາຍກວ່າ. ຖືກທີ່ສຸດເລີຍ ບໍ່ຕ້ອງກ່າວແຕ່ຍາດແຕ່ໂຍມແຫຼະ ແມ່ນແຕ່ພະສົງສາມະເນນເຮົານີ້ກໍເປັນຄືກັນນະ ແລະ ຍິ່ງຟັງຜ່ານໄປຊື່ໆ ບໍ່ໄດ້ມາທ່ອງເອົານະ ແຮ່ງແລ້ວ ນະ. ສັດທີ່ໄດ້ສີ່ ພິຈາລະນາເນື້ອຄວາມແຫ່ງທຳ. ສັດທີ່ໄຕ່ຕອງ ພວກເຂົາພິຈາລະນາແຫຼະ ເນື້ອຄວາມແຫ່ງທຳທີ່ຕົນຊົງຈຳໄວ້ມີໜ້ອຍ. ສ່ວນສັດທີ່ບໍ່ໄດ້ພິຈາລະນາເນື້ອຄວາມແຫ່ງທຳທີ່ຕົນຊົງຈຳໄວ້ມີຈຳນວນຫຼາຍກວ່າ. ນັ້ນ ຈື່ມາແລ້ວບາດນີ້ ພັດບໍ່ນຳມາພິຈາລະນາ ອັນນີ້ຫຼາຍກວ່າ ມີຫຼາຍກວ່າ. ຜູ້ນຳມາພິຈາລະນານະມີໜ້ອຍ ຈື່ໄດ້ແລ້ວນະ ເໝືອນຕູ້ຄຳພີເດີນໄດ້ ບາງອົງບາງທ່ານ ແຕ່ວ່າຫາກບໍ່ໄດ້ນຳມາພິຈາລະນາ. ເມື່ອບໍ່ນຳມາພິຈາລະນາ ມັນກໍຍ່ອມບໍ່ເຂົ້າໃຈ ເຖິງຈື່ໄດ້ຫຼາຍປານໃດກໍຢ່າ. ນີ້ເດ້ ມັນມີຂໍ້ຕໍ່ໄປນີ້ ສັດທີ່ຮູ້ທົ່ວເຖິງອັດ ຮູ້ທົ່ວເຖິງທຳ ແລະ ປະຕິບັດທຳສົມຄວນແກ່ທຳມີຈຳນວນໜ້ອຍ. ສ່ວນສັດທີ່ຮູ້ທົ່ວເຖິງອັດ ຮູ້ທົ່ວເຖິງທຳ ແຕ່ບໍ່ປະຕິບັດຕາມທຳສົມຄວນແກ່ທຳ ມີຈຳນວນຫຼາຍກວ່າ. ຫາ ເຫັນບໍ່? ຊິເລົ່າໃຫ້ຟັງເທື່ອໜຶ່ງ ຍາປູ່ ຂໍເອີ່ຍເຖິງນາມເຖິງຊື່ເພິ່ນ ເພິ່ນມໍລະນະພາບໄປແລ້ວ. ຍາປູ່ວັດຫຼັກ 6 ຫັ້ນນະ ຍາປູ່ທົ່ງມາ ເພິ່ນກໍຮຽນທຳຫົກປະໂຫຍກ ສອນບາລີ ສອນທຳມະພະເນນມາຫຼາຍປີ ກ່ອນເພິ່ນຊິລາສິກຂາໄປຕອນນັ້ນ ແລ້ວກັບມາບວດຕອນແກ່ອີກ ເພິ່ນມໍລະນະພາບໄປແລ້ວ. ມີເທື່ອໜຶ່ງເພິ່ນໄປຫາຍາທ່ານຢູ່ວັດອົບມາ ໄປສົນທະນາທຳ. ຜູ້ເຖົ້າກະເປັນຄົນບໍ່ມີມານະທິດຖິຫຍັງຫຼາຍ. ເພິ່ນບໍ່ໄດ້ຖືໂຕ ບໍ່ໄດ້ເຍີ້ຍິ່ງວ່າເພິ່ນຈົບນັ້ນຈົບນີ້ຫຼາຍ. ເພິ່ນກໍໄປຫາຍາທ່ານ ເພິ່ນກໍພັນສາແກ່ ໄປຫາໃນສາລາຢູ່ວັດອົບມາ. ໄປກໍເຫັນ ໂອ້ ຍາປູ່ມາ ກໍລູກກໍເຮັດວຽກຢູ່ ກໍເລີຍມົນເພິ່ນນັ່ງ ອາດຈະອາສະນະໃຫ້ເພິ່ນນັ່ງໃນສາລາ ກໍເລີຍຂາບເພິ່ນ ຖາມໄຖ່ກັນ ຍາປູ່ໄປຫຍັງ ນິມົນໄປຫຍັງຂ້ານ້ອຍ? ໂອ້ ຢາກມາຖາມມາຫານຳນະ ເພິ່ນເທື່ອເພິ່ນເອີ້ນຍາຫຼານ. ຖາມບັນຫາຫຍັງ? ຍາປູ່ລະຮຽນຈົບປະໂຫຍກຫົກພຸ້ນ ຂ້ານ້ອຍບໍ່ໄດ້ຮູ້ຫຍັງຫຼາຍ ບໍ່ໄດ້ຈົບປະໂຫຍກຫຍັງເລີຍເດ້ ຂ້ານ້ອຍ ທຳຕີໂທເອກກໍບໍ່ໄດ້. ຢາກຖາມເລື່ອງຂັນຫ້ານີ້ນະ ເພິ່ນວ່າ ຮະ ຢາກອະທິບາຍເລື່ອງຂັນຫ້ານີ້ນະ ເພິ່ນວ່າ ມັນບໍ່ໄດ້ເຂົ້າໃຈເດ້ ເພິ່ນວ່າ. ເລົ່າໄດ້ໝົດ ສອນມາກໍຫຼາຍປີແລ້ວ ເພິ່ນວ່າ ຕັ້ງແຕ່ຄາວເພິ່ນເປັນພະໜຸ່ມ ເພິ່ນສອນນັກຮຽນນັກທຳແຕ່ກີ້ ມັນຍັງບໍ່ໄດ້ເຂົ້າໃຈ ອະທິບາຍໃຫ້ຟັງແດ່ນາ ເພິ່ນວ່າ. ໂອ້ຍ ຍາປູ່ ຂ້ານ້ອຍກໍຄວາມຮູ້ໜ້ອຍ ວ່າຊັ້ນ ກໍຊິອະທິບາຍໄປຕາມເຂົ້າໃຈນີ້ເດີ ບໍ່ໄດ້ຮຽນຫຼາຍຄືຍາປູ່. ອະທິບາຍແຕ່ລະ ເພິ່ນກໍຟັງ ອະທິບາຍກັນ ຟັງສົນທະນາກັນ ເອົາຢູ່ຫັ້ນ ໂອ້ ເກືອບຊົ່ວໂມງນະ. ບັດອະທິບາຍສົນທະນາກັນຈົບພໍສົມຄວນແລ້ວກໍ ເພິ່ນ ໂອ້ ເພິ່ນວ່າ ເພິ່ນເວົ້າຈັ່ງຊີ້ລະ ມັນເລິກເຊິ່ງ ມັນບໍ່ໄດ້ເຂົ້າໃຈເດ້ ເພິ່ນວ່າ. ໂອ້ ເພິ່ນວ່າ ເພິ່ນກໍເລີຍ ໂອ້ຍ ບໍ່ໄດ້ດອກ ເພິ່ນວ່າ ໄປຫາປະຕິບັດທຳກ່ອນ ເພິ່ນວ່າ. ສັດຂ້າມພະຂອງໄປວັດພິດສົມວາຣາມ ໄປເຂົ້າກຳ ໄປປະຕິບັດທຳຢູ່ພຸ້ນ ຢູ່ບ້ານແກ້ງເໜືອ ອຳເພີເຂມມະຣາດ ໄປພັນສາໜຶ່ງ ຈຳພັນສາຢູ່ພຸ້ນ. ໂອ້ ມັນເລິກໆໆໆ ເພິ່ນເວົ້າຊີ້ ເພິ່ນເວົ້ານຳກັນຊີ້. ສອນຢູ່ ມັນຍັງບໍ່ໄດ້ເຂົ້າໃຈເລີຍ ເພິ່ນວ່າ. ໂອ້ ມັນຊິມາເຂົ້າໃຈບັດນີ້ ເພິ່ນກໍເລີຍ ອັນນ່າ ຂ້າມໄປຈຳພັນສາ ຫຼັງຈາກອອກພັນສາມາ ກັບມາ ຍາທ່ານເຮັດແຜນປະຕິບັດທຳ ຂໍແຜນປະຕິບັດທຳແດ່ເດີ ຊິໄປປະຕິບັດທຳນຳເພິ່ນ. ແຕ່ກາຍມາເພິ່ນກໍເດີນສາຍເລີຍ ໄປນຳ ແລ້ວກໍຄູ່ບ່ອນນະ ມົນເພິ່ນເທດເພິ່ນຫຍັງກໍນະ. ອັນນັ້ນຄັນບໍ່ພິຈາລະນານະ ມັນກໍບໍ່ເຂົ້າໃຈ ເຖິງຮຽນຫຼາຍ ແຕ່ບໍ່ໄດ້ເຂົ້າພິຈາລະນາໂດຍລະອຽດ ເອີ້ນວ່າໂຍນິໂສມະນະສິການ ຕົວນີ້ສຳຄັນ. ເຮົາຊິເຂົ້າໃຈລະອຽດເລິກເຊິ່ງໃນທຳ ມັນຕ້ອງນຳມາພິຈາລະນາໂດຍລະອຽດອີກໂລດ. ພາສາໄທກໍຈະວ່າໂດຍແຍບຄາຍນະ. ຕ້ອງໄຕ່ຕອງອີກເທື່ອໜຶ່ງ ຈັ່ງຊິເຂົ້າໃຈແຈ່ມແຈ້ງ. ເພາະສະນັ້ນເຮົາກໍອ່ານເພີນເລົ່າໄດ້ ຕິດປາກຕິດສົບຢູ່ ແຕ່ວ່າກໍສູດຮ້ອງ ສູດຮ້ອງ ທ່ອງຈົ່ມກັນ ທ່ອງຈົ່ມກັນ ເຊົ້າແລງ ແຕ່ວ່າຍັງບໍ່ໄດ້ພິຈາລະນາລົງເລິກອີ່ຫຼີ ກໍໄດ້ແຕ່ໃນຫຼັກ ຫຼັກປະລິຍັດເນາະ ແຕ່ຄວາມເຂົ້າໃຈເລິກເຊິ່ງໃນທຳນັ້ນໆ ຍັງບໍ່ໄດ້ ຍັງບໍ່ໄດ້ພິຈາລະນາ. ບັດນີ້ຍິ່ງຜູ້ປະຕິບັດທຳສົມຄວນແກ່ທຳ ຮູ້ທົ່ວເຖິງແລ້ວ ແມ່ນບໍ່? ສັດທີ່ຮູ້ທົ່ວເຖິງອັດ ຮູ້ທົ່ວເຖິງທຳ ແລະ ປະຕິບັດຕາມທຳສົມຄວນແກ່ທຳ ມີຈຳນວນໜ້ອຍນະ. ຜູ້ຮູ້ແລ້ວ ບັດພິຈາລະນາແລ້ວ ຊິມາປະຕິບັດ ອັນນີ້ກໍຫາຍາກອີກ ມີໜ້ອຍ. ເຂົ້າໃຈຢູ່ ແຕ່ຫາກບໍ່ໄດ້ມາປະຕິບັດ. ອັນໃດຄວນປະກອບ ອັນໃດຄວນລະ ກໍຍັງບໍ່ໄດ້ຕັ້ງໃຈປະຕິບັດ ບໍ່ລະ ບໍ່ປະກອບ ມັນກໍເລີຍ ຜູ້ປະຕິບັດທຳນະມີໜ້ອຍ ສົມຄວນແກ່ທຳ. ບາງຄົນນີ້ ໂອ້ ທິດສະດີເກັ່ງ ເຂົ້າໃຈກວ່າຮອດພະຮອດເຈົ້າ ຫຼືພະນຳກັນກໍຄືກັນ ແຕ່ຫາກບໍ່ໄປປະຕິບັດທຳກຳມະຖານ ບໍ່ນະ ບໍ່ປະຕິບັດ ຍັງປະຕິບັດຢ່ອນຍານໃນທຳໃນວິໄນນະ. ເອົາ ບາດນີ້ ສັດທີ່ສະຫຼົດໃຈໃນເຫດອັນຄວນສະຫຼົດໃຈມີຈຳນວນໜ້ອຍ, ສ່ວນສັດທີ່ບໍ່ສະຫຼົດໃຈໃນເຫດອັນຄວນສະຫຼົດໃຈມີຈຳນວນຫຼາຍກວ່າ. ໂຕນີ້ບາງເທື່ອພິຈາລະນາໃຫ້ເກີດຄວາມສະຫຼົດສັງເວດ, ຕົວຢ່າງເຮົາເວົ້າເລື່ອງຄວາມບໍ່ທ່ຽງແທ້ ຄວາມຂອງສັງຂານ ຫຼືວ່າພິຈາລະນາຄວາມຕາຍເປັນອາລົມ ມໍລະນະສະຕິຈັ່ງຊີ້ ນຶກເຫັນສັດທັງຫຼາຍເກີດແລ້ວຕາຍ ເກີດແລ້ວຕາຍ ບໍ່ມີຫຍັງຈີລັງຍັ້ງຍືນ ຊິມາເກີດມາຕາຍຢູ່ນີ້ ມັນອັນຈົບບໍ່ເປັນ. ໂອ້ ໜ້າສັງເວດ ເຫັນຄົນເຈັບຄົນໄຂ້ ເຫັນຄວາມບໍ່ສະບາຍ ເພາະໂລກໄພໄຂ້ເຈັບ ຄືໜ້າສັງເວດ ມັນທຸກທໍລະມານໃນການບໍລິຫານທາດຂັນ ເກີດສັງເວດ ກໍບໍ່ຄ່ອຍພິຈາລະນາໃຫ້ສະຫຼົດສັງເວດຄືດັ່ງກ່າວມາ. ຜູ້ພິຈາລະນານະມັນໜ້ອຍ ເຫັນຄວາມສັງເວດແບບນັ້ນ. ຖ້າມັນເກີດຄວາມສັງເວດ ສະຫຼົດສັງເວດ ມັນຊິຄ່ອຍໆເຫັນໄພນະ ເຫັນໂທດເຫັນໄພໃນວັດຕະສົງສານ. ຄວາມຍິນດີ ຄວາມກຳໜັດ ເຫຼົ່ານີ້ເປັນຕົ້ນ ມັນກໍຊິຄ່ອຍໆລະ ລົດລະລົງໄປ ຄວາມຫຼົງໄຫຼໃນກາມມະຄຸນເຫຼົ່ານີ້ ຫຼົງໄຫຼໃນຊີວິດ ຫຼົງໄຫຼໃນຮ່າງກາຍ ອັນບໍ່ທ່ຽງແທ້ ບໍ່ຈີລັງຍັ້ງຍືນ ສົກກະປົກ ເຫຼົ່ານີ້ເປັນຕົ້ນ ມັນກໍຊິຄ່ອຍສັງເວດ ຄວາມສັງເວດເກີດຂຶ້ນ ມັນກໍ ຄວາມເບື່ອໜ່າຍຈາງຄາຍກໍຊິຄ່ອຍຕາມມານະ. ມັນກໍບໍ່ໄດ້ຄ່ອຍພິຈາລະນາ ບໍ່ໄດ້ເກີດຄວາມສັງເວດ. ອັນນີ້ມີຫຼາຍຄົນທີ່ບໍ່ພິຈາລະນາ ອັນນີ້ບໍ່ເກີດຄວາມສັງເວດ, ແຕ່ຄົນທີ່ເກີດຄວາມສັງເວດ ມັນມີໜ້ອຍ. ສັດທີ່ສະຫຼົດໃຈ ທຳຄວາມພຽນໂດຍລະອຽດມີຈຳນວນໜ້ອຍ, ສ່ວນສັດທີ່ສະຫຼົດໃຈບໍ່ທຳຄວາມພຽນໂດຍລະອຽດມີຈຳນວນຫຼາຍນະ. ບາດນີ້ຜູ້ພິຈາລະນາ ຜູ້ເກີດຄວາມສັງເວດແລ້ວ ພັດບໍ່ປະກອບຄວາມພຽນນະ ມີຫຼາຍກວ່າ. ເຫັນຢູ່ ສັງເວດຢູ່ ຫາກບໍ່ພະຍາຍາມທີ່ຈະລະຄວາມ ວາມຍຶດໝັ້ນຖືໝັ້ນ ຄວາມຫຼົງໄຫຼມົວເມົາເຫຼົ່ານັ້ນ. ນີ້ຄົນພວກນີ້ຊິມີຫຼາຍ. ຜູ້ທີ່ລະປະຕິບັດພາກພຽນ ເພາະເຫັນໂທດນະ ເຫັນໄພຂອງວັດຕະສົງສານແລ້ວ ຫຼືເຫັນໂທດເຫັນໄພຂອງກາມແລ້ວ ຊິນຳມາປະຕິບັດກໍມີ ມັນມີໜ້ອຍນະ ປະຕິບັດໂດຍລະອຽດລົງໄປເພື່ອລະກິເລດເຫຼົ່ານັ້ນ. ບາດນີ້ຂໍ້ຕໍ່ໄປ ຫຼາຍເດ້ ເພິ່ນທຽບໃຫ້ເບິ່ງ ສັດທີ່ທຳນິບພານໃຫ້ເປັນອາລົມແລ້ວໄດ້ສະມາທິ ໄດ້ເອກະຄະຕາຈິດ ຈິດມີອາລົມເປັນໜຶ່ງ ມີຈຳນວນໜ້ອຍ. ສ່ວນສັດທີ່ທຳນິບພານໃຫ້ເປັນອາລົມແລ້ວ ບໍ່ໄດ້ສະມາທິ ບໍ່ໄດ້ເອກະຄະຕາຈິດ ມີຈຳນວນຫຼາຍກວ່າ. ນັ້ນ ມີນິບພານເປັນອາລົມ ນິບພານລະນຶກເຖິງຄຸນຂອງພະນິບພານ ນີ້ກໍເປັນສະມາທິຢ່າງໜຶ່ງເດີນະ. ຝຶກໄດ້. ນິບພານໝາຍເຖິງຫຍັງ? ຄືຄວາມວ່າງຈາກກິເລດ ຄວາມດັບເຫຼືອແຫ່ງກິເລດທັງປວງ. ໃຫ້ຈິດມັນນ້ອມໄປ ໃຫ້ເກີດສະມາທິ ໃຫ້ເກີດຊານໄດ້ ເອກະຄະຕາ ໄດ້ລະວິຕົກວິຈານປີຕິສຸກໄດ້ແລ້ວ ມັນກໍເຂົ້າໃນຈະຕຸດຖະຊານ ຊານທີສີ່ ຍັງເຫຼືອແຕ່ເອກະຄະຕາ ຫຼືອຸເບກຂາເນາະ. ອັນນັ້ນມັນກໍມີໜ້ອຍ ຜູ້ຊິໄດ້ແບບນັ້ນ. ສ່ວນຜູ້ບໍ່ໄດ້ແບບນັ້ນ ມີນິບພານເປັນອາລົມ ແຕ່ບໍ່ໄດ້ບັນລຸ ບໍ່ໄດ້ຊານຄືດັ່ງກ່າວ ມັນມີຫຼາຍກວ່າ. ສັດທີ່ໄດ້ເຂົ້າອັນເລີດ ແລະ ລົດອັນເລີດ ມີຈຳນວນໜ້ອຍ. ສ່ວນສັດທີ່ບໍ່ໄດ້ເຂົ້າອັນເລີດ ແລະ ລົດອັນເລີດ ຍັງຊີບດ້ວຍການສະແຫວງຫາ ດ້ວຍອາຫານທີ່ໃສ່ກະເບື້ອງມາ ມີຈຳນວນຫຼາຍກວ່າ. ນະ ຜູ້ທີ່ໄດ້ເຂົ້າ ໄດ້ອາຫານອາລົດດີໆນີ້ ມີຈຳນວນໜ້ອຍ. ສ່ວນຜູ້ໄດ້ອາຫານອາລົດອັນບໍ່ດີ ຫາມາດ້ວຍການຂໍ ຫຼືວ່າໃສ່ຖ້ວຍໃສ່ກະເບື້ອງ ອັນນີ້ມີຈຳນວນຫຼາຍກວ່າ. ນັ້ນ ກໍຄົນທຸກ ເວົ້າງ່າຍໆ ກໍຄົນທຸກຄົນຍາກນະ ມັນຫຼາຍກວ່າ. ຖ້າທຽບກັບຄົນທີ່ລ່ຳລວຍດີ ມີຄວາມເປັນຢູ່ອັນສະບາຍໆນະ ມັນໜ້ອຍກວ່ານະ. ສັດທີ່ໄດ້ອັດຖະລົດ ທຳມະລົດ ແລະ ວິມຸດຕິລົດ ມີຈຳນວນໜ້ອຍ. ອັນນີ້ລົດແຫ່ງອັດແຫ່ງທຳ ລົດແຫ່ງຄວາມຫຼຸດພົ້ນນະ ຄວາມໝາຍ ມັນມີຈຳນວນໜ້ອຍ. ສ່ວນສັດທີ່ບໍ່ໄດ້ອັດຖະລົດ ທຳມະລົດ ແລະ ວິມຸດຕິລົດ ມີຈຳນວນຫຼາຍກວ່າ. ເພາະເຫດນັ້ນແລ ທ່ານທັງຫຼາຍຄວນຄອຍເອົາໃຈໃສ່ ຫຼືວ່າກຳນົດຈົດຈຳຢ່າງນີ້ວ່າ ເຮົາຈັກເປັນຜູ້ໄດ້ອັດຖະລົດ ທຳມະລົດ ແລະ ວິມຸດຕິລົດ. ທ່ານທັງຫຼາຍຄວນກຳນົດຈົດຈຳຢ່າງນີ້ແລ. ພາສາເຂົາເຈົ້າວ່າສຳນຽກ. ອັນນີ້ກໍຊິງົງ ຄັນອ່ານຕາມສັບເດີມເຂົາເຈົ້າ ຄວນສຳນຽກຢ່າງນີ້. ສຳນຽກກໍ ອັນນັ້ນເປັນພາສາໄທເຂົາເຈົ້າ ເມື່ອແປອອກມາແລ້ວ ແປວ່າຟັງ ຄອຍເອົາໃຈໃສ່ ກຳນົດຈົດຈຳ. ເປັນທ່ານ ໂອ້ຍ ແປອອກມາແນວນີ້ ຫຼືວ່າຄອຍເອົາໃຈໃສ່ ຫຼືວ່າກຳນົດຈົດຈຳກໍໄດ້ເນາະ. ນີ້ ໃນຊົມພູທະວີບນີ້ ສວນອັນໜ້າຊື່ນຊົມ, ປ່າອັນໜ້າຊື່ນຊົມ, ພູມິປະເທດອັນໜ້າຊື່ນຊົມ, ສະໂບກທໍລະນີອັນໜ້າຊື່ນຊົມ ມີຈຳນວນໜ້ອຍນັກ. ສ່ວນສະຖານທີ່ທີ່ເປັນດອນ ທີ່ເປັນບ່ອນຕ່ຳ ມີນ້ຳຫຼາຍ ທີ່ມີຕໍໄມ້ ແລະ ໜາມ, ທີ່ມີພູເຂົາສູງຊັນລາດຕ່ຳ ມີຈຳນວນຫຼາຍກວ່າ. ແມ່ນສັນໃດ, ສັດທີ່ຈຸຕິຈາກມະນຸດກັບມາເກີດໃນມະນຸດມີຈຳນວນໜ້ອຍ, ສ່ວນສັດທີ່ຈຸຕິຈາກມະນຸດໄປເກີດໃນນະລົກ, ກຳເນີດສັດເດຍລະສານ ເກີດໃນແດນເປລດ ມີຈຳນວນຫຼາຍກວ່າສັນນັ້ນເໝືອນກັນ. ບັດນີ້ມາເວົ້າເລື່ອງການເກີດເດ້ ບັດນີ້ການຈຸຕິການເກີດ. ສັດທີ່ຈຸຕິຈາກມະນຸດໄປເກີດໃນໝູ່ເທວະດາມີຈຳນວນໜ້ອຍ, ສ່ວນສັດທີ່ຈຸຕິຈາກມະນຸດໄປເກີດໃນນະລົກ, ໃນກຳເນີດສັດເດຍລະສານ ເກີດໃນເປລຕະວິໄສຄວາມເປັນເປດ ມີຈຳນວນຫຼາຍກວ່າ. ນັ້ນ ສັດທີ່ຈຸຕິຈາກເທວະດາ ຕາຍຈາກຄວາມເປັນເທວະດາ. ບາງຄົນໄປໃຊ້ສັບນີ້ຜິດຢູ່, ຈຸຕິໄປເກີດເປັນເທວະດາ ເຂົາວ່າ ນະ ຈຸຕິເກີດ ໄປເກີດເປັນເທວະດາ. ຈຸຕິບໍ່ແມ່ນໄປເກີດ, ຈຸຕິແປວ່າຕາຍນະ. ສັດທີ່ຈຸຕິຈາກເທວະດາ ກັບມາເກີດໃນໝູ່ມະນຸດມີຈຳນວນໜ້ອຍ, ສ່ວນສັດທີ່ຈຸຕິຈາກເທວະດາໄປເກີດໃນນະລົກ, ເກີດໃນກຳເນີດສັດເດຍລະສານ, ເກີດໃນເປລດວິໄສ ມີຈຳນວນຫຼາຍກວ່າ. ນັ້ນ ສັດທີ່ຈຸຕິຈາກເທວະດາມາເກີດໃນໝູ່ມະນຸດມີຈຳນວນໜ້ອຍ. ເທວະດາທີ່ຕາຍແລ້ວ ຈຸຕິຈາກສະຫວັນແລ້ວ ຈະມາເກີດໃນຄວາມເປັນມະນຸດເປັນຄົນນະມີໜ້ອຍ. ສ່ວນສັດທີ່ຈຸຕິຈາກເທວະດາໄປເກີດໃນນະລົກ, ເກີດໃນກຳເນີດສັດເດຍລະສານ, ເກີດໃນເປລຕະວິໄສ ນີ້ຄືຄວາມເປັນຜີເຜດນີ້ ມີຈຳນວນຫຼາຍກວ່າ. ສັດທີ່ຈຸຕິຈາກນະລົກມາເກີດໃນໝູ່ມະນຸດມີຈຳນວນໜ້ອຍ. ຟັງເດີ ພວກຕົກນະລົກນະ ຊິກັບມາເກີດເປັນຄົນນະມີໜ້ອຍ. ສ່ວນສັດທີ່ຈຸຕິຈາກນະລົກໄປເກີດໃນນະລົກ, ເກີດໃນກຳເນີດສັດເດຍລະສານ, ເກີດໃນເປຕະວິໄສ ມີຈຳນວນຫຼາຍກວ່າ. ສັດນະລົກຊິມາເກີດເປັນຄົນກໍພັດໜ້ອຍເດ້ບາດນີ້, ກໍກັບໄປເກີດໃນນະລົກ ຫຼືໄປເກີດໃນຄວາມເປັນສັດເດຍລະສານເປັນເຜດຫຼາຍກວ່າ. ສັດທີ່ຈຸຕິຈາກນະລົກ, ຕາຍຈາກນະລົກແລ້ວ ໄປເກີດໃນໝູ່ເທວະດາມີຈຳນວນໜ້ອຍ. ສ່ວນສັດທີ່ຈຸຕິຈາກນະລົກໄປເກີດໃນນະລົກ, ເກີດໃນກຳເນີດສັດເດຍລະສານ, ເກີດໃນເປຕະວິໄສ ມີຈຳນວນຫຼາຍກວ່າ. ນັ້ນ ສັດທີ່ຈຸຕິຈາກກຳເນີດສັດເດຍລະສານ ມາເກີດໃນໝູ່ມະນຸດມີຈຳນວນໜ້ອຍ. ບັດນີ້ສັດເດຍລະສານເດີ ໝາຍເຖິງນີ້ແຫຼະ ໝູ ນົກ ໜູ ປູ ປີກ ໝູ ໝາ ເປັດ ໄກ່ນີ້ແຫຼະ ນົກໂຕແດງ ແມງໂຕນ້ອຍໄປ. ໃຫຍ່ສຸດຄູ່ມື້ນີ້ກໍຊ້າງ ພຸ້ນແຫຼະ ສັດນ້ຳສັດບົກທີ່ບໍ່ແມ່ນມະນຸດເຮົານີ້ນະ ເຮົາມັກເອີ້ນວ່າສັດ ສັດນີ້ນະ ນີ້ຮ້ອງສະໜັ່ນຢູ່ເດ້ ມົກນົກກະຈາບ ນົກ ອັນນີ້ກໍສັດເດຍລະສານ. ແມ່ນແຕ່ພະຍາຄຸດພະຍານາກກໍເດຍລະສານ ນີ້ ມີຈຳນວນຫຼາຍໄປເກີດ ອັນທີ່ຈຸຕິຈາກຄວາມເປັນສັດເດຍລະສານມາເກີດໃນໝູ່ມະນຸດມີຈຳນວນໜ້ອຍ ຊິໄດ້ມາເກີດເປັນຄົນ ສັດເດຍລະສານນະ ໄດ້ເກີດເປັນມະນຸດນີ້ມີໜ້ອຍ. ສ່ວນສັດເດຍລະສານທີ່ຈຸຕິຈາກກຳເນີດສັດເດຍລະສານໄປເກີດໃນນະລົກ ເກີດໃນກຳເນີດສັດເດຍລະສານ ເກີດໃນເປຕະວິໄສ ມີຈຳນວນຫຼາຍກວ່າ. ນີ້ ສັດເດຍລະສານຕາຍແລ້ວໄປເກີດໃນນະລົກ ໄປເກີດໃນຄວາມເປັນສັດເດຍລະສານເປັນເຜດນີ້ຫຼາຍກວ່າ. ສັດທີ່ຈຸຕິຈາກກຳເນີດສັດເດຍລະສານໄປເກີດໃນໝູ່ເທວະດາມີຈຳນວນໜ້ອຍ. ສ່ວນສັດທີ່ຈຸຕິຈາກກຳເນີດສັດເດຍລະສານໄປເກີດໃນນະລົກ ເກີດໃນກຳເນີດສັດເດຍລະສານ ເກີດໃນເປຕະວິໄສ ມີຈຳນວນຫຼາຍກວ່າ. ສັດທີ່ຈຸຕິຈາກຄວາມເປັນເຜດໄດ້ບາດນີ້ ຈາກເຜດຕະວິໄສເກີດໃນໝູ່ມະນຸດມີຈຳນວນໜ້ອຍ. ສ່ວນສັດທີ່ຈຸຕິຈາກເປດຕະວິໄສໄປເກີດໃນນະລົກ ເກີດໃນກຳເນີດສັດເດຍລະສານ ເກີດໃນເປດຕະວິໄສ ມີຈຳນວນຫຼາຍກວ່າ. ສັດທີ່ຈຸຕິຈາກເປດຕະວິໄສໄປເກີດໃນໝູ່ເທວະດາ ມີຈຳນວນໜ້ອຍ. ສ່ວນສັດທີ່ຈຸຕິຈາກເປດຕະວິໄສໄປເກີດໃນນະລົກ ເກີດໃນກຳເນີດສັດເດຍລະສານ ເກີດໃນເປດຕະວິໄສ ມີຈຳນວນຫຼາຍກວ່າ. ນີ້ ເອົາເທົ່ານີ້ສາກ່ອນມື້ນີ້ເນາະ. ນີ້ເພິ່ນທຽບໃຫ້ເຫັນຄວາມແຕກຕ່າງ. ແຕ່ເຮົາມາເຫັນໃນນີ້ແລ້ວ ບໍ່ຕ້ອງສົງໄສອີກເລີຍວ່າເປັນຫຍັງມັນຈັ່ງ ຄົນມາທຳບຸນທຳທານ ຄົນມາປະພຶດປະຕິບັດທຳ ມາຟັງເທດຟັງທຳ ມັນຈັ່ງບໍ່ຫຼາຍ. ເຮົາກໍຖືເອົາຕາມນີ້ວ່າ ມັນທຳມະດາຂອງໂລກເປັນຢູ່ຢ່າງນີ້. ມີແຕ່ການຈຸຕິ ການໄປເກີດກໍຄືກັນ ໄດ໋. ກໍຈັ່ງບໍ່ຕ້ອງໄປໜັກໃຈນຳເຂົາເຈົ້າ. ຄັນຜູ້ທີ່ໄດ້ເປັນຍາດກໍດີ ເປັນມິດສະຫາຍກໍດີ ພໍທີ່ຈະຮຽກ ພໍທີ່ຈະເຊີນຊວນກັນມາໄດ້ກໍຊວນ ຊວນໄປທຳບຸນທຳທານ ໄປຟັງເທດຟັງທຳ ປະຕິບັດທຳ. ຄັນເຂົາເຈົ້າບໍ່ໄປກໍຢ່າ. ບາງເທື່ອຈະຖືກເຂົາເຈົ້າເວົ້າໃສ່ຊ້ຳນະ ກໍຕາມ. ເພາະມັນເປັນທຳມະດາຢູ່ແລ້ວ ຄືດັ່ງກ່າວມາຫັ້ນແຫຼະ ຄືພະພຸດທະເຈົ້າຕັດໄວ້ແລ້ວ ແມ້ແຕ່ການບັນລຸທຳຄືກັນນະ ຄັນມີສັດທາ ແມ່ນສູດໜຶ່ງກໍມີຕົວນີ້ນະ. ການບັນລຸທຳນີ້ຄືກັນ ຕັ້ງແຕ່ໂສດາບັນຂຶ້ນໄປ ຜູ້ບັນລຸທຳສູງເທົ່າໃດ ແຮ່ງໜ້ອຍກໍລົງເທົ່ານັ້ນນະ. ຜູ້ບັນລຸທຳເປັນໂສດາບັນກໍຊິຫຼາຍກວ່າຜູ້ບັນລຸເປັນສະກະທາຄາມີ. ຜູ້ບັນລຸສະກະທາຄາມີຊິໜ້ອຍກວ່າ ຜູ້ບັນລຸສະກະທາຄາມີມີຫຼາຍກວ່າ ຜູ້ບັນລຸທຳທີ່ເປັນອະນາຄາມີກໍມີໜ້ອຍກວ່າ ຜູ້ບັນລຸທຳເປັນພະອະນາຄາມີມີຫຼາຍກວ່າ ຜູ້ບັນລຸທຳເປັນພະອະລະຫັນມີໜ້ອຍກວ່ານະ. ຜູ້ບັນລຸທຳເປັນພະປັດເຈກະພຸດທະເຈົ້າມີໜ້ອຍກວ່າ ຜູ້ບັນລຸເປັນພະອະລະຫັນມີຫຼາຍກວ່າ ຜູ້ບັນລຸເປັນພະປັດເຈກະພຸດທະເຈົ້າມີຫຼາຍກວ່າ ແຕ່ຜູ້ບັນລຸເປັນພະສຳມາສຳພຸດທະເຈົ້າມີອົງດຽວນະ ທີ່ມາຕັດສະຮູ້ແຕ່ລະເທື່ອ ແຕ່ລະເທື່ອ ມີພະອົງດຽວ ພະພຸດທະເຈົ້າມີອົງດຽວ. ຫາກແຮ່ງໜ້ອຍລົງ ອັນນັ້ນເຫັນບໍ່? ມີຄວາມແຕກຕ່າງນະ. ພະພຸດທະເຈົ້າມາອຸບັດຂຶ້ນໃນໂລກ ຈະບໍ່ມາພ້ອມກັນສອງອົງຈັກເທື່ອ ຈະມາຕັດສະຮູ້ແຕ່ລະເທື່ອ ແຕ່ລະຍຸກແຕ່ລະສະໄໝ ມີພະອົງດຽວເທົ່ານັ້ນໄດ໋. ຈຶ່ງທຽບວ່າ ຜູ້ບໍ່ບັນລຸທຳມີຫຼາຍກວ່າຜູ້ບັນລຸທຳ ແລະ ຜູ້ບັນລຸທຳຂັ້ນຕ່ຳກໍມີຫຼາຍກວ່າຕາມລຳດັບຂຶ້ນໄປ. ຫຼຸດໄລ່ກັນລົງໄປ ຫຼຸດຫຼັ່ນລົງໄປນະ. ຜູ້ບັນລຸທຳສູງສຸດ ຫຼື ເປັນພະພຸດທະເຈົ້າ ແຮ່ງໜ້ອຍກວ່າອົງດຽວເລີຍ ເຫັນບໍ່? ນີ້ຄືທຳມະດາຂອງໂລກເປັນຢູ່ຢ່າງນີ້. ເຮົາເຂົ້າໃຈຄວາມເປັນຈິງຢູ່ຢ່າງນີ້ແລ້ວ ເຮົາກໍບໍ່ຕ້ອງໄປທຸກຮ້ອນກັງວົນກັບຄົນທີ່ເຂົາເຈົ້າຍັງບໍ່ທັນໄດ້ເຂົ້າໃຈ ຫຼື ຍັງບໍ່ທັນໄດ້ສົນໃຈໃນສິ່ງເຫຼົ່ານີ້. ແລະກະເຮົາກະອົບຮົມບອກບົ່ມສອນ ຫຼືວ່າຊັກຊວນຜູ້ເພິ່ນເຂົາເຈົ້າສົນໃຈ ຫຼື ເຂົາເຈົ້າຍັງມີກຸສົນລະທຳໃນຈິດ ກະອາດຊິມາ ທຳບຸນທຳທານ ມາຟັງເທດຟັງທຳ ມາປະຕິບັດທຳ ແຕ່ກໍປະກາດເຊີນຊວນໄປຕາມທີ່ເຮົາຮູ້ ເຮົາສາມາດທີ່ຈະທຳໄດ້. ເຂົາບໍ່ມາ ບໍ່ຟັງ ບໍ່ໄປ ກໍບໍ່ຕ້ອງໄປຄຽດຂົມອົມຟາດ ຫຼືໄປໜັກອົກໜັກໃຈນຳເຂົາເຈົ້ານະ. ມັນເປັນທຳມະດາຢ່າງນີ້ນະ. ກໍຊິຮູ້ຕາມຄວາມເປັນຈິງເນາະ ທີ່ພະພຸດທະເຈົ້າຊົງສອນເອົາໄວ້ນະ. ເຖິງມີໜ້ອຍກໍຢ່າ ເຮົາກໍປະຕິບັດໄປແນວນີ້ແຫຼະ. ພະສົງເຮົາຄືກັນ ຄັນທຽບກັບທັງບ້ານທັງເມືອງ ຊິມາປະຕິບັດທຳ ມາເຂົ້າປະລິວາດ ໂອ້ຍ ມັນທຽບກັນບໍ່ໄດ້ ຫຼາຍຮ້ອຍຫຼາຍພັນອົງນະ. ແຕ່ກໍມາເທົ່ານີ້ ນີ້ຮອດ 100 ກໍຖືວ່າຫຼາຍແຫຼະນະ. 40-50 ອົງ 10 ອົງ 20 ອົງ ໄປເຂົ້າປະລິວາດພາຍໃນ ບົນລະສີ່ຫ້າອົງນະ. ທັງທີ່ມັນເປັນເລື່ອງຂອງເຮົາ ເພື່ອຄວາມບໍລິສຸດແຫ່ງສິນແທ້ໆ ບໍ່ຕ້ອງສັງຄາທິເສກ ບໍ່ມີທາງອອກຢ່າງອື່ນເດ້ ປົງອາບັດບໍ່ຕົກເດ້ນະ. ອາບັດປາຈິດຕີ ທຸກົດ ອັນນ່າ ທຸພາສິດ ທຸລະໄຈແລ້ວນີ້ ຫຼືນິດສັກຄີກໍຕ້ອງສະຫຼະວັດຖຸທີ່ຕ້ອງອາບັດນັ້ນ ແລະ ທຳຄືນ ສະແດງອາບັດຕົກ. ແຕ່ວ່າຄັນສັງຄາທິເສກບໍ່ໄດ້ ມີແຕ່ເປີດເຜີຍໄວ້ຊື່ໆ ບໍ່ສາມາດທີ່ຈະປົງອາບັດໃຫ້ຕົກໄດ້. ຕ້ອງໄປຢູ່ປະລິວາສະກຳ ປະພຶດອຸດຖານະວິທີ. ເຖິງຮູ້ຢູ່ກໍຕາມ ຄືເວົ້າມາແຫຼະ ບາງຄົນກໍຮູ້ຢູ່ ເຄີຍຕ້ອງ ຄືຮູ້ຢູ່ຜິດອາບັດ ຫາກບໍ່ໄປ ບໍ່ໄປເຂົ້າປະລິວາດ ນີ້ກໍບໍ່ໄປຊຳລະສິນຕົວເອງ ມັນກໍບໍ່ບໍລິສຸດແຫຼະ ອາບັດຄ້າງເປັນບາບຕິດໂຕຢູ່ຫັ້ນແຫຼະ ໃນລັກສະນະນັ້ນ. ກໍມີຫຼາຍຄືນະ ຜູ້ບໍ່ຢາກສົນໃຈໄປປະຕິບັດ ໄປຂັດເກົາ ໄປຊຳລະສິນຕົວເອງ ນີ້ ມັນກໍຖືກເຂົ້າເບິດຢູ່ໃນນີ້ແຫຼະ. ເຮົາກໍຊິເຫັນໄດ້ ບໍ່ວ່າພະວ່າໂຍມເດ້ ເພິ່ນເວົ້າສັດລວມເບິດເລີຍ. ຜູ້ຍັງຂ້ອງຢູ່ນັ້ນສັດ ເພິ່ນເວົ້າວ່າສັດ ແລ້ວກໍມາທັງໝົດເລີຍ ບໍ່ໄດ້ຈຳແນກວ່າພິກຂຸ ພິກຂຸນີ ອຸບາສົກ ອຸບາສິກາ ຫຼືຈຳນວນນັ້ນຈຳນວນນີ້ ເພິ່ນບໍ່ໄດ້ວ່າ ເວົ້າລວມວ່າສັດໂລດ ເຫັນບໍ່? ເອົາ ສົມຄວນແກ່ເວລາເນາະ ຍາທ່ານສະແດງມາ ຂໍຍຸຕິໄວ້ພຽງເທົ່ານີ້ໃນສຳລັບມື້ນີ້. ໃນທ້າຍທີ່ສຸດນີ້ ຂໍນ້ອມເລີນເອົາຄຸນພະພຸດ ພະທຳ ພະສົງ ບຸນກຸສົນໃດທີ່ເຮົາໄດ້ສັ່ງສົມອົບຮົມໄວ້ ຈົ່ງມາເປັນພາລະວັດປັດໄຈ ມາເປັນອຸປະນິໄສຕາມສົ່ງ ໃຫ້ເຮົາທ່ານທັງຫຼາຍເປັນຜູ້ຈະເລີນງອກງາມໄພບູນພູນສຸກໃນຊີວິດຂອງຕົນຂອງຕົນ, ຈະເລີນໃນອະລິຍະຍະທຳຂອງພະສາສະດາໃຫ້ຍິ່ງໆຂຶ້ນໄປ ຈົນຕາບເທົ່າເຖິງຄວາມພົ້ນທຸກ ທຳໃຫ້ແຈ້ງເຊິ່ງພະນິບພານພຸ້ນເທີ້ນ.